ເອົາ ມື້ນີ້ຊິພະຍາຍາມສ່ຽວຫອມກ່ອນ ຢູ່ເຮືອນຫຼືບໍ່ເນາະ ມື້ນີ້ເນາະ ຢູ່ຮ້ານຫຼືບໍ່ແຫຼະ ມາມື້ນັ້ນບໍ່ຢູ່ຮ້ານ. ໂອ້ ເຫັນໂຕແລ້ວມື້ນີ້ ຈັບໂຈນໄດ້ແລ້ວພີ່ນ້ອງ. ມາມື້ນັ້ນວ່າຊິລັກເຄື່ອງໄປໄດ້ມື້ນີ້ເດ້ ມື້ນີ້ຊິມາກິນກາເຟເພິ່ນໄດ້ມື້ນີ້ເດ້ ເພາະວ່າມີກາເຟແຊບມື້ນີ້. ໂອ້ຍ ມາຫາກິນນ້ຳເຂົາໄດ້ຕົ້ມ. ດົນແລ້ວບໍ່ໄດ້ມາຫາເພິ່ນເນາະ ຖືວ່າ ໂອ້ ຍັງສະພາບຖືວ່າພັດທະນາຫຼາຍເນາະ ເຄື່ອງເກົ່າເພິ່ນຫຼາຍແລ້ວເນາະ ສຳລັບສ່ຽວຫອມເນາະ ສຳລັບເພິ່ນແປງລົດນີ້ ໂອ້ຍ ຖືວ່າມືໜຶ່ງແລ້ວຢູ່ສະຫວັນນະເຂດເນາະ ສຳລັບການແປງລົດເກົ່າເນາະ ລົດສະໄຕຄລາສສິກເນາະ. ລົດລຸ້ນໃດມາໂລດ ເຈີເພິ່ນ ຜູ້ໃດສົນໃຈຢາກແປງມາແປງໄດ້ ມາແຕ່ງກໍໄດ້ນະລົດເພິ່ນເນາະ. ສຳລັບລົດແຕ່ງເພິ່ນເນາະ ເພິ່ນມັກຂີ່ໂຊເນາະ ນີ້ລົດຄັນນີ້ເນາະ ບອກເລີຍ ຈັດເຕັມທີ່ເນາະ ພະເອກ ພະເອກມ້າດຳເດ້ນີ້. ສຳລັບລົດຖີບເພິ່ນນີ້ກະ ເພິ່ນວ່າຖ້າວ່າຢາກມາຂີ່ກໍມາຂີ່ໄດ້ເນາະ ສຳລັບຄົນຮັກແພງ ເພິ່ນວ່າໄປເປັນຄາລາວານກໍໄດ້ ລົດເພິ່ນຫຼາຍຄັນ ແຕ່ເພິ່ນຍັງບໍ່ໄດ້ອອກມາໂຊ ຖ້າໃຜຢາກເຊົ່າກໍເຊົ່າໄດ້ເນາະ ຕາມລາຄາກັນເອງ ມີບັດປະຈຳໂຕບໍ່ ຫຼືວ່າສຳມະໂນຄົວ ຄືຕ່າງປະເທດກໍພາສປອດເນາະ ສາມາດມາເຊົ່າໄດ້ ລາຄາເປັນກັນເອງເນາະ. ສຳລັບຜູ້ໃດຢາກເຊົ່າເນາະ ທ່ຽວເມືອງສະຫວັນນະເຂດເນາະ ມາທ່ຽວສະຫວັນເດີເຮີ້ຍ ບອກເລີຍຈັດໄປເນາະ ສຳລັບສະໄຕຄລາສສິກເນາະ ສະໄຕເກົ່າໆເນາະ. ສະໄຕການແຕ່ງຮ້ານເພິ່ນເນາະ ຖືວ່າໃນສະຫວັນນະເຂດນີ້ຖືວ່າອັນດັບໜຶ່ງແລ້ວເນາະ ສຳລັບການແຕ່ງຮ້ານເພິ່ນນີ້ເນາະ ສຳລັບເຈົ້າຂອງເພິ່ນເນາະ ສຳລັບສ່ຽວຫອມເພິ່ນ ຄົນມີຊ້າງນ້ອຍໆ ຍັງບັກຫຼໍ່ໆໜຶ່ງເດ້ນີ້ ຍັງບໍ່ໃຫຍ່ຈັກເທື່ອ ເຮັດໃດນີ້ ຈັກມື້ໃດຊິໃຫຍ່ ຜູ້ສາວຖາມມື້ໃດອ້າຍຊິໃຫຍ່ນະ ເຂົາຢ້ານພາກຜູ້ເຍົາ ກິນນົມໂບດເພິ່ນວ່າເນາະ. ມີຫຼາກຫຼາຍລົດເພິ່ນ ປາດ ມີແຕ່ງາມໆ. ເຮົາມາເບິ່ງບາດນີ້ເນາະ ໂຊນໂຕນີ້ແມ່ນໂຊນເຄື່ອງສຽງເນາະ ໂທລະທັດເກົ່າຢູ່ນີ້ ໂອ້ ຄັກອີ່ຫຼີ ຍັງເປີດໄດ້ຢູ່ເດີ ແລ້ວເພິ່ນຈະເປີດສຽງໃຫ້ເບິ່ງຈັກໜ່ອຍນີ້ ແນ່ ຂອງໂຊວຽດໄດ໋ເນາະນີ້ເນາະ ໃຜແນ່ເຄີຍເຫັນ ໂອ້ ຄັກໆໆເນາະ. ໂອ້ ຕະກຽງສອງມົງຊົງມີເບິດ ພັດລົມເກົ່າ ພັດລົມເກົ່າ ເທບເນາະ ວິທະຍຸ ໂອ້ຍ ສະໄໝນັ້ນແບກເລາະແຖວທົ່ງໄຮ່ທົ່ງນາ ປາດ ຕົວສຽງຄັກອີ່ຫຼີນີ້ ເຄື່ອງສຽງຍັງໃຊ້ໄດ້ດີເນາະ ເປັນເຄື່ອງສຽງເກົ່າຂອງໂຊວຽດ ຫຼືວ່າຂອງຣັດເຊຍເນາະ ໂອ້ ຄັກໆໆ ຫຼືວ່າເທບ ໂທລະທັດ ໂອ້ ຄິດຮອດສະໄໝຕະກີ້ນ້ອຍໆ ໄປເບິ່ງໂທລະທັດ ໂອ້ຍ ບໍ່ຊິໄດ້ເຂົ້າ ບໍ່ແມ່ນງ່າຍຊິໄດ້ເບິ່ງເນາະ ເບິດໝູ່ບ້ານຍັງມີອັນດຽວ ໄປຫຸ້ມກັນເປັນທຳມະດາ.